ມື້ນີ້ມາມີຊິມາເລົ່ານິທານແກະນ້ອຍສະຫຼາດໃຫ້ໂຕລິຟັງເດີ້. ມີແກະນ້ອຍໂຕໜຶ່ງໄດ້ຫຼົງທາງຢູ່ກາງປ່າແຫ່ງໜຶ່ງ. ມັນແລ່ນໄປແລ່ນມາເພື່ອຊອກຫາຫົນທາງກັບເມືອເຮືອນ, ແຕ່ບໍ່ພົບເຫັນ. ມັນມີຄວາມຢ້ານກົວຫຼາຍທີ່ສຸດ, ຈຶ່ງຮ້ອງໄຫ້ຫາແມ່, ແມ່ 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 ມາຊ່ອຍເຮົາແດ່. ໝາປ່າຫິວໂຫຍໂຕໜຶ່ງກຳລັງຊອກຫາອາຫານຢູ່ແຖວນັ້ນ. ມັນດີໃຈຫຼາຍເມື່ອມັນໄດ້ຍິນສຽງແກະນ້ອຍຮ້ອງ. ມັນໄດ້ແຕ່ຄິດວ່າຈະກິນແກະນ້ອຍນີ້ເປັນອາຫານຄ່ຳຂອງມັນ. ໝາປ່າຍ່າງໄປຫາແກະນ້ອຍ ແລະ ຈຶ່ງຫົວຂຶ້ນ ແລະ ເວົ້າວ່າ, ຢູ່ບໍ່ຢູ່ຊີ້ນກະແລ່ນມາຫາ, ຢູ່ບໍ່ຢູ່ປາກະແລ່ນມາສູ່, ມື້ນີ້ກູຊິໄດ້ກິນອາຫານແຊບຊ້ອຍແລ້ວ ຮາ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 . ແກະນ້ອຍໄດ້ຮ້ອງຂໍນຳໝາປ່າ, ທ່ານໝາປ່າເອີຍ, ກະລຸນາບອກທາງເມືອເຮືອນໃຫ້ຂ້ານ້ອຍແດ່ທ່ານ. ໝາປ່າຕອບ, ບອກທາງເມືອມຶງຫວາ? ຮາຮາ, ກູກຳລັງຫິວພໍດີ, ກູບໍ່ບອກມຶງດອກ. ແກະນ້ອຍໄດ້ອ້ອນວອນນຳໝາປ່າວ່າ, ຢ່າກິນຂ້ານ້ອຍທ່ານ, ໂຕນ້ອຍໆສ່ຳນີ້ກິນກະບໍ່ພໍອີ່ມດອກ. ກະລຸນາປ່ອຍຂ້ານ້ອຍເມືອເຮືອນທ່ານ. ບໍ່ໄດ້ ບໍ່ໄດ້, ໝາປ່າທັງເວົ້າ ແລະ ກະໂດດໃສ່, ຫວັງຈະຄຸບແກະນ້ອຍເປັນອາຫານ. ແກະນ້ອຍສະຫຼາດຈຶ່ງໄດ້ຫຼົບຫຼີກເງື້ອມມືໝາປ່າ ດ້ວຍການເຕັ້ນໄປເຕັ້ນມາ ກະແຍ່ງກະແຍ່ງ. ນັ້ນນະ. ແກະນ້ອຍໄດ້ໃຊ້ກົນອຸບາຍເພື່ອຕໍ່ລອງກັບໝາປ່າ. ໂອ້ ທ່ານໝາປ່າເອີຍ, ກ່ອນຂ້ານ້ອຍຈະຕາຍ, ຂ້ານ້ອຍຂໍໃຫ້ທ່ານຮ້ອງເພງມ່ວນໆໃຫ້ຂ້ານ້ອຍຟັງໄດ້ບໍ່? ແລະ ຂ້ານ້ອຍຊິຟ້ອນໃຫ້ທ່ານເບິ່ງງາມໆ. ເມື່ອໝາປ່າໄດ້ຍິນແນວນັ້ນ, ມັນກໍມີຄວາມພໍໃຈຄວາມເວົ້າຂອງແກະນ້ອຍ, ແລະ ມັນກໍເວົ້າຂີ້ອວດວ່າ, ແມ່ນແລ້ວເດ້ເນາະ, ກ່ອນຊິກິນອາຫານແຊບໆ, ເຮົາກໍຕ້ອງຮ້ອງເພງມ່ວນໆ. ເອົາ ລູກກໍເວົ້ານຳອີ່ແມ່ແມ. ວ່າແລ້ວໝາປ່າກໍຮ້ອງເພງຂຶ້ນ ແລະ ແກະນ້ອຍກໍເຕັ້ນກະຢອງກະແຢງກະແຢງກະແຢງໄປມາ. ເມື່ອເພງຈົບລົງ, ແກະນ້ອຍກໍເວົ້າຂຶ້ນວ່າ, ສຽງເພງຂອງທ່ານນີ້ມ່ວນຫຼາຍຂະໜາດເນາະ, ເສຍດາຍແຕ່ທ່ານຮ້ອງຄ່ອຍໂພດ, ຂ້ານ້ອຍຟ້ອນບໍ່ຖືກຈັງຫວະປານໃດ. ຂ້ານ້ອຍຢາກໄດ້ຍິນສຽງຂອງທ່ານດັງໆກວ່ານີ້ແດ່ເນາະ, ຂ້ານ້ອຍຈຶ່ງຟ້ອນງາມກວ່າເກົ່າເນາະ. ໝາປ່າຢາກອວດສຽງຂອງຕົນ, ມັນຈຶ່ງວ່າ, ຂ້ອຍສາມາດຮ້ອງດັງກວ່າສັດທັງຫຼາຍໃນປ່າແຫ່ງນີ້ອີກ, ແຕ່ເຈົ້າຕ້ອງຟ້ອນໃຫ້ຟັງງາມໆກ່ອນເດີ້. ໂອເຄ, ຄັນຊັ້ນຕົກລົງ. ຕົກລົງເນາະ. ບາດນີ້ມັນກໍຮ້ອງຂຶ້ນອີກເດ້, ບາດນີ້ຮ້ອງສຸດຂີດ, ໝາປ່າກໍຮ້ອງດັງຂັບບ່າເລີຍ ຈົນຊອດໄປຮອດບ້ານຄົນ ໂງ່ງໆໆ. ຍ້ອນສຽງເພງດັງກ້ອງຂັບ ເຮັດໃຫ້ຝູງໝາບ້ານໄດ້ຍິນສຽງ ຈຶ່ງພາກັນແລ່ນໄປເບິ່ງ, ແມ່ນສຽງຫຍັງຮ້ອງ ໄປເບິ່ງໄວໆ. ໝາປ່າຊວນກັນ ໝາປ່າຫຼວງ, ໝາປ່າທັງຫຼາຍກໍຫຼຽວເຫັນ ແລ້ວມັນກໍຕົກໃຈ ມີຄວາມຢ້ານກົວຫຼາຍ ກໍເລີຍຫຼົບໜີເຂົ້າໄປໃນປ່າ ທັງຈົ່ມເວົ້າ, ເຮີ້ຍ ເສຍດາຍເດ້ ບໍ່ໄດ້ກິນແກະນ້ອຍຊ້ຳ. ແກະນ້ອຍສະຫຼາດກໍສວຍໂອກາດແລ່ນກັບເມືອບ້ານຢ່າງປອດໄພ. ແກະນ້ອຍດີໃຈຫຼາຍທີ່ລອດພົ້ນຈາກຄວາມຕາຍ. ແມ່ແກະນ້ອຍກໍດີໃຈຈຶ່ງກອດລູກໄວ້ໃນອົກ. ແກະນ້ອຍທັງເມື່ອຍທັງຫິວ ຈຶ່ງດູດນົມແມ່ດ້ວຍຄວາມແຊບຊ້ອຍ. ຮາຊາ ແລ້ວແລ້ວ ແກະນ້ອຍສະຫຼາດຫຼາຍ. ໂຕລີກໍຊິສະຫຼາດຄືແກະນ້ອຍນີ້ແຫຼະເນາະ, ເນາະລູກເນາະ. ບາຍບາຍ.